ຍ່າງຂ້າມ ເອົາ ເຊົ້ານີ້ເນາະ. ຍ່າງໄປໄດ້ ນ້ອງຍອງແບກຂ້ອຍໄປ. ນ້ອງຍອງແບກໄປ. ເນາະ ບັດຍາມມື້ມາມື້ເຊົ້າເດ້ຊະ? ມາມື້ເຊົ້າກໍມີແຕ່ວ່າ ມີແຕ່ນ້ອງຍອງແບກມາອີກ. ນີ້ຊິໄປອາບນ້ຳແຕ່ວ່າທາງຍັງຫຼານຢູ່. ມາແລ້ວພີ່ນ້ອງເນາະ ໄມ້ 5 ຄູນ 15. ທາງລຸງຈັນເພິ່ນສັ່ງມາ ອັນນີ້ໄມ້ 5 ຄູນ 15 ເພິ່ນຊິມາເຮັດລາວບັນໄດເນາະ. ອັນນີ້ໄມ້ 5 ຄູນ 10 ເນາະ ມາເຮັດຄື ຄ້າງ ຄືເດ້ເນາະ ບ່າວລອຍ ໄມ້ຕົງບໍ່? ຕົງ. ໄມ້ຕົງ ໄມ້ຕົງ ຍັງບໍ່ພໍເນາະ. ປາໂຕ ໂອ້ຍ ຜູ້ໃດໄດ້ມາຕັດຫຍ້າໃຫ້ນີ້ ລາວບໍ່ຕູ້ນີ້? ຂ້ອຍຮູ້ວ່າຫຍ້າ ບໍ່ຮູ້ຮອດລາວຂ້ອຍເນາະ. ໂອ້ ລາວທີ່ເພິ່ນໄປແກະເອົາ ໂອ້ ເພິ່ນເຮັດຄັກອີ່ຫຼີນີ້. ໃຜໄດ້ເຮັດໃຫ້ນີ້ເນາະ? ອາທິງບໍ່ໄດ້ເຮັດເນາະ. ຄັກໆໆ ພີ່ນ້ອງເອີຍ. ໂຕ ເອົາ ກາບທັກທາຍເດີພີ່ນ້ອງເດີ ກາບທັກທາຍສະບາຍດີໝູ່ເພື່ອນກັນເບິດສູ່ຜູ້ສູ່ຄົນເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວເຜິ້ງເຄີຍຫຼ້າອີກຄືເກົ່າພີ່ນ້ອງເນາະ. ບັນຍາກາດຕອນເຊົ້າໆ ເຊົ້າໆ ທາງພໍ່ຊ່າງເພິ່ນຂຶ້ນຫຼັງຄາ ເຫຼືອແຕ່ຕົວລຸ່ມບາດນີ້ພີ່ນ້ອງເນາະ. ຕິດຂອບໂຄງຂອບຂ້າງຮຽບຮ້ອຍອີ່ຫຼີ. ໂອ້ ໃສ່ຂອບຂ້າງຮຽບຮ້ອຍ ງາມເດ້ພີ່ນ້ອງເນາະ. ຕັ້ງຕະຫງ່ານສູງເດັ່ນກວ່າໝູ່ແລ້ວນີ້. ໂອ້ ເພິ່ນເຮັດຫຍັງບໍ່ ເຂົ້າໄປນອນໃນຫ້ອງນ້ຳ. ໂອ້ຍເນາະ. ໂອ້ ນອນຢູ່ຫັ້ນບໍ່? ໂອ້ ສະບາຍດີພໍ່. ນອນຢູ່ນີ້ເບິດຄືນບໍ່ ຫຼືແນວໃດ? ບໍ່ນະ ຈະນອນເບິ່ງໃນນີ້ຄືນະ. ນອນຢູ່ເຮືອນນະ ລັກເປັນ ເປັນຜີເບິດເລີຍ ສອງບ່ອນສາມບ່ອນ. ມັນເປັນຫຍັງກໍພໍ່? ເປັນຜີ ເປັນຜີ. ໃຜ? ນ້ອງລັງ. ໂອ້ ເປັນຜີຫັ້ນນະພີ່ນ້ອງເນາະ. ຈັ່ງພໍນ້ອງເພິ່ນຍັງຢູ່ ນັ່ງຢູ່ໃນ ເປັນຫຍັງຈັ່ງວ່າເກີດຜີຂຶ້ນມານີ້ເນາະ. ບ້ານເຮົາເອີ້ນຜີພີ່ນ້ອງເນາະ ຢູ່ພີ້ ຢູ່ຝັ່ງໄທ. ເຄີຍ ນ້ອງລູກເຄີຍເປັນສາມເທື່ອບໍ່? ເຄີຍເປັນຢູ່ຫຼັງເທົ້າ ແລ້ວກະຢູ່ຫົວເຂົ່າ ແລ້ວກະຢູ່ຫົວເນາະ ເປັນສາມເທື່ອ. ເອົານີ້ຄ່ະ. ໂດຍ ບໍ່ໄດ້ຄັກປານໃດ. ຊິພໍບໍ່? ພໍວ່າຫ້ອງໜຶ່ງໃສ່ເສັ້ນໜຶ່ງ ມັນສຽບມັນຍັງບໍ່ສຸກ ແຕ່ວ່າມັນ ເກີນມື້ໜຶ່ງສອງມື້ດອກ. ເຮັດຫຍັງກິນແມ່? ເກັບໄປເລີຍເດີ ເນາະ. ສະບາຍດີເດີ ອາຈານເນາະ ເອີຍເນາະ. ສະບາຍດີ ສະບາຍດີ. ແລ້ວລົມກັບນ້ອງເພິ່ນເດີ ອັນບ່າວເຜິ້ງກັບລຸງເດີ. ນ້ອງຍ່າງບໍ່ໄດ້ຊ້ຳ ເປັນຫຍັງນະ? ເປັນຜີໃສ່ຂາແລ້ວ. ເປັນຜີບໍ່? ຜີ ເຈັບຕີນ ເປັນຫຍັງນະ? ເປັນຜີ ເປັນຜີ. ອ້າວ ເປັນຄົນເດ້ນີ້. ໃຊ່ ໃຊ່ ນ້ອງລັງ ເປັນ ໂອ້ ໄຂ້ຢູ່ເລີຍເນາະ. ອ້າຍກໍເຄີຍເປັນໃສ່ຫຼັງນີ້ ໃສ່ຫຼັງເທົ້ານີ້ພີ່ນ້ອງ ເປັນຜີ. ຍັງ ມັນຍັງປວດ ຍັງບີບບໍ່ໄດ້ ຕ້ອງໃຫ້ມັນສຸກກ່ອນ. ເອົາ ດຶງຂຶ້ນອອກໄປໄດ້. ຄ່ອຍໆ ຍັງຕັບເອົາ ຍັງຕັບຢູ່. ເອົາ ກາບທັກທາຍເດີພີ່ນ້ອງເດີເນາະ ກາບທັກທາຍສະບາຍດີ. ໂອ້ຍ ນຶກວ່າເວົ້ານຳຄົນ ເວົ້ານຳຜີເນາະ. ລຸງນີ້ເວົ້າອີກຊິກ່ອນ ເວົ້ານຳຜີບໍ່? ເຈັບບໍ່ລະ? ຜີຊື່ ປວດບໍ່? ເປັນແບບກະທັນຫັນເລີຍນະ ມື້ວານນີ້ຄືນັ້ນເນາະ. ມື້ວານເຈັບ ເຫັນບອກວ່າຂ້ອຍຍ່າງເປັນໄດ້ປົກກະຕິບໍ່? ບໍ່ໄດ້ປົກກະຕິຂ້ອຍຍ່າງ. ໂອ້ ມື້ວານນີ້ລາວກໍກະເພະກະເພະຢູ່ ຍັງໃຊ້ເປັນແຕ່ມື້ຊືນນີ້ພຸ້ນ. ພໍດີມື້ວານນີ້ ພໍດີໜວດເຂົ້າມາຮອບດຽວ ໜວດກໍເລີຍບໍ່ໄດ້ສັງເກດ. ບໍ່ໄດ້ສັງເກດເລີຍ. ເອົ້າ ເຂົ້າມາຮອບດຽວຕອນທີ່ລົງ. ບໍ່ ມື້ວານນີ້ນ້ອງເພິ່ນໃສ່ຖົງເທົ້າໄວ້. ເຮົາກະ ຖ່າຍແຕ່ຕອນເຊົ້າໆ ບໍ່ໄດ້ໃສ່ ແຕ່ວ່າເຫັນແຕ່ທາງໄປຍ່າງແລ້ວບໍ່. ທ້ອງລາວກະເປະ ກະເປະ ກະເປະຢູ່. ແລ້ວເປັນຈັກບ່ອນລະ? ເປັນບ່ອນດຽວນີ້ບໍ່? ຖ້າຕົວນີ້ກໍໄດ້ ເບິດກໍໄດ້ແລ້ວເນາະ. ເບິ່ງທີ່ນີ້ກໍໄດ້. ເຮັດແນວໃດບາດ? ເບິດແຫຼະ. ບໍ່ໄດ້ຢູ່ນຳຜີກໍເປັນຜີຊັ້ນ. ບໍ່ໄດ້ເປັນຜີກໍ ບໍ່ໄດ້ຢູ່ນຳຜີກໍເປັນຜີ. ນັ້ນແຫຼະ ແລ້ວເຮົາຈັກເຮົາເອົາອັນ ຍັງເປັນ ຍັງໄຄຢູ່ ຈະເປັນແຕ່ ເຂົາບີບໄຂ່ຈັກ ອັນນີ້ ຖ້າວ່າຄືບາງຄົນເປັນໃສ່ໝ່ອງຫົວເຂົ່ານະ ໂອ້ຍ ລຳບາກ. ຂ້ອຍເຄີຍເປັນທີ່ຫົວເຂົ່າ ໃສ່ໃນຕີນ ແລ້ວກໍໃນຫົວເຂົ່າ ແລ້ວກໍໃນຫົວ. ແມ່ນເນາະ. ໃນຕຸງຕິ່ງຫູນີ້ກໍຍັງເປັນນີ້. ເປັນໃສ່ຫົວເຂົ່ານີ້ລຳບາກແບບໃດ? ລຳບາກໝ່ອງທີ່ວ່າເວລາເຈົ້າ ລຸກຂຶ້ນລຸກລົງນະ ເຄື່ອນຍ້າຍເດ້. ອັນນີ້ແຕ່ວ່າມັນຍັງບໍ່ໄດ້ ອີກປະມານມື້ສອງມື້ກໍບີບໄດ້ເດ້ເນາະ. ເຈັບເດ້ພີ່ນ້ອງ ທໍລະມານແທ້ໆເດ້. ບີບກໍໄດ້ ມັນອອກເອງ. ມັນອອກເອງ. ນີ້ ຕ້ອງໄດ້ບີບນະ ແຕ່ວ່າມັນສຸກພຸ້ນເນາະ. ແມ່ນແຫຼະ. ໃຫ້ມັນອັນນັ້ນເຕັມທີ່ພຸ້ນ. ເຈັບເດ້ເນາະລຸງເນາະ. ລຸງເຄີຍເປັນບໍ່? ບໍ່ ແຕ່ເກີດມາບໍ່ເຄີຍເປັນ. ຈັກເປັນຍ້ອນຫຍັງພີ່ນ້ອງເນາະ ເປັນຝີນ້ຳເຫຼືອງບໍ່ດີບໍ່? ດີ ມີແຕ່ເລື່ອງດີ ເພິ່ນວ່າ ບໍ່ແມ່ນເລື່ອງບໍ່ດີ. ບໍ່ ເຂົາເປັນໄດ້ມີແຕ່ເລື່ອງດີເຂົ້າມາ. ເອີ ແມ່ນເລື່ອງດີ. ແມ່ນແຫຼະ ເລື່ອງດີເດ້ນີ້. ບໍ່ແມ່ນ ນ້ຳເຫຼືອງ. ແມ່ນ ເຂົາເວົ້າວ່າເລື່ອງດີ ເບິ່ງດູ ມາຖາມມັນເລີຍສະບານນີ້. ເລື່ອງດີ. ເອີ ເລື່ອງຫຼືເຫຼືອງ? ຄືເຈົ້າວ່າເປັນຜີ ນ້ອງໝູຍອງນີ້ຍັງເປັນຢູ່ ເປັນຕອນນັ້ນນະ. ນ້ຳເຫຼືອງດີ ຫຼືນ້ຳເຫຼືອງບໍ່ດີເດ້? ນ້ຳເຫຼືອງເດ້. ຊິຫົວນ້ຳເຫຼືອງເດ້. ກໍຄືເປັນຜີແລ້ວ ເອົາງ່າຍໆເນາະ. ເລື່ອງບໍ່ດີຊິເປັນຕຸ່ມເປັນຝີພີ່ນ້ອງເນາະ. ເຮົາເກີດມາບໍ່ເຄີຍເປັນເດ້ ອາຍຸ 41 ປີ ບໍ່ເຄີຍເປັນເທື່ອ. ບໍ່ເຄີຍເປັນບໍ່? ເອີ ໂອ້ ຄົນຈ່ອຍໆກໍບໍ່ເປັນເນາະ. ບໍ່ເປັນ. ຂ້ອຍບັດເປັນ ເປັນຊ່ວງແບບກຳລັງໃຫຍ່. ເພິ່ນວ່າໄດ້ເຂົ້າ ເປັນຢູ່ບ່ອນນີ້ໄດ້ເຂົ້າ. ເພາະວ່າເຄີຍເປັນອັນນ່າ ເພາະວ່າເຄີຍເປັນຂີ້ກາກ ເຄີຍຢູ່. ເປັນເບິດສູ່ຄົນແຫຼະ ເປັນຂີ້ກາກລົມແດ່ ຂີ້ກາກນັ້ນແດ່. ຮະ? ອະທິບາຍໄດ້ບໍ່ ເລື່ອງຜີເຮົານີ້ແຫຼະ. ຄືບໍ່ໄດ້ອາບນ້ຳ. ເອີ ເທຫົວກັນແທ້ ບໍ່ໄດ້ອາບນ້ຳ. ບໍ່ໄດ້ອາບນ້ຳບໍ່? ຍັງບໍ່ໄດ້ ຫາແດ່ແຫຼະ ບໍ່ໄດ້ອາບນ້ຳຫົວ. ບໍ່ໄດ້ອາບນ້ຳ. ກິນປາແດກບໍ່ແມ່ນແທ້ເນາະ ອັນນີ້ ນຶກວ່າກິນປາແດກເດ້. ເອີ ກິນໂຕບໍ່ໄດ້ອາບນ້ຳນີ້. ເຂົາບໍ່ໄດ້ກິນເຂົ້າ. ບໍ່ ນຶກວ່າກິນປາແດກ ເຂົາເຂົ້າມານະ ກິນໂຕບໍ່ໄດ້ອາບນ້ຳເນາະ. ເລີຍວ່າເພິ່ນບໍ່ໄດ້ອາບນ້ຳ. ເອີ ບໍ່ເປັນຫຍັງດອກ. ໄປກິນເຂົ້າກິນນ້ຳນະ. ກິນແລ້ວ ກິນໄຂ່. ສ້າງມຸງເຮືອນຊິແລ້ວ ເຈົ້າຂອງເຮືອນຍ່າງບໍ່ໄດ້ເນາະ. ແລ້ວກັນບາດນີ້. ເຂົາບໍ່ເປັນຫຍັງ ມັນວ່າ ແຕ່ວ່າມັນກໍຄືເປັນໄດ້ເດ້ ມັນກໍຄືເລື່ອງປົກກະຕິ. ແມ່ນ ເປັນປົກກະຕິແຫຼະ ເປັນຜີນີ້ເນາະ ມັນກໍແລ້ວແຕ່ຜູ້ຄົນຄືກັນ. ຈັກໜ້ອຍມັນບໍ່ຮອດ ຈັກຮອດອາທິດໜຶ່ງພຸ້ນແຫຼະ ຈຶ່ງຈະຫາຍ. ແມ່ນ ອາທິດພຸ້ນແຫຼະ ແລ້ວຖ້າຫົວມັນວັ່ນໆ ພຸ້ນແຫຼະ ມັນຊິ ຕອນນີ້ມັນກຳລັງເລີ່ມລະບົບ. ມັນກໍຄືກັບສິວເມັດໃຫຍ່ນີ້ແຫຼະ. ແມ່ນ ຝີ ຝີ ເໝືອນຜີ. ເປັນຝີ ເປັນຝີ. ຝີ ຝີ ຜີ ເອີ ນັ້ນແຫຼະ. ແມ່ນ ວ່າຜີຄືຜີ ຜີຫຼອກຄົນນັ້ນ. ເຄີຍເຫັນຢູ່ບໍ່? ເຄີຍ. ເນຍ ແຕ່ຍັງນ້ອຍໆເດ້ ຂ້ອຍມາກັບ ຈັກໄປຫຼິ້ນກັບໃຜເນາະ ກັບສັ້ນ. ເຮົາແບບວ່າໄປຫາເອື້ອຍຊຸມລາວນັ້ນນະ ເອື້ອຍຊຸມລາວໄປຫາໜໍ່ໄມ້ເດ້ ເພິ່ນວ່າຜູ້ໜຶ່ງອາໄສສີຂາວ ເພິ່ນຍ່າງແບບວ່າຕົ້ນໄມ້ນ້ອຍໆ ມັນນ້ອຍໆ ແລ້ວວ່າເບິ່ງໂຕອັນນັ້ນໃຫຍ່ນະ ໂຕຂຶ້ນ. ແລ້ວເຂົາກໍ ເຮົາລຽກບັດນີ້ ກາງເວັນກາງຄືນ? ກາງເວັນກາງຄືນ? ກາງປະມານ 3 ໂມງ. 3 ໂມງເວັນນີ້. ບໍ່ແມ່ນໂຕຕາກແດດຕາລາຍບໍ່? ບໍ່ແມ່ນຕາລາຍ. ອັນນັ້ນເປັນເລື່ອງຈິງເລີຍ. ເລື່ອງຈິງເລີຍ ເລື່ອງຈິງຜ່ານຈໍເລີຍ. ເຫັນມາກັບຕາ ແລ້ວເພິ່ນກໍໄປຫາແມ່ ຈະໄປຫາໃຜ ໄປຫາເອື້ອຍໝູຍອງນັ້ນແຫຼະ ໄປຫາ ແລ້ວກໍນ້ອງແປ້ງ ເພິ່ນເປັນສາວເຮົາຍັງນ້ອຍໆເດ້ ວ່າ ແລ້ວກໍລຽກບັດນີ້ ເຮົາກໍຍັງຈື່ ໄດ້ ແຕ່ວ່າເຮົາຕາມເພິ່ນມາ. ໄດ້ຕາມໄປຮອດ ຕາມຫ້ວຍນັ້ນແຫຼະ. ເຮົາລຽກໄປລຽກມາບໍ່ເຫັນໃຜເລີຍ. ເຮົາເຫັນແບບວ່າເຮົາຢູ່ທາງພູເດ້. ເປັນຫຍັງໂຕເພິ່ນຄືສູງແທ້ ໃສ່ຊຸດສີຂາວ ຊົງກໍສີຂາວ ແລ້ວກໍໃສ່ບ່ອນນີ້ກໍສີຂາວ. ບໍ່ ມັນບໍ່ແມ່ນແມ່ຊີບໍ່? ແຕ່ວ່າເພິ່ນນະໂຕສູງ. ໂຕສູງ. ໂອ້ ແລ້ວເນາະ ຫຼາຍປີແລ້ວເນາະ ຄືຊິຫຼາຍປີແລ້ວເນາະ. ໃຊ່ ຕອນເຮົາຍັງນ້ອຍໆ. ບໍ່ ກໍບໍ່ໄດ້ຫຼາຍປີປານໃດດອກ. ຍັງນ້ອຍໆ ສ່ຳນ້ອຍໆແຫຼະ ຄືບໍ່ເປັນຫຍັງເລີຍ. ບໍ່ ເພາະວ່າໄປຕາມເພິ່ນທົ່ວທິດທົ່ວແດນ. ເອີ ເບິ່ງເອົາຕອນນັ້ນ. ເອີ ຝົນກໍມາບໍ່ຝົນບາດເນາະ ເກີດຍັງໂຊກດີທາງຊ່າງແລ້ວ ມຸງຫຼັງຄາແລ້ວເນາະ. ໃສ່ຟືນໃສ່ໄຟ ພໍດີແຫຼະ ຍັງວ່າໄດ້ລອງເບິ່ງຫຼັງຄາເລີຍວ່າຮົ່ວຫຼືບໍ່ຮົ່ວ. ເຮົາມີແຕ່ຫາຍເຊົາໄວໆເດີ ເດີ ລ່ຳລາທາງປາລູຊີເດີ ເດີ ສະບາຍດີເດີ ເດີເນາະ ພີ່ນ້ອງ ຄືເຊົາໄວໆ ພີ່ນ້ອງ. ໄປທາງໃດຕໍ່ບັດນີ້ລຸງ? ຮະ? ທາງໃດບັດນີ້? ຈະຊິໄປຫາທາງນ້ອງວັດໃຈເພິ່ນ. ໂດຍ ໂດຍ ໂດຍ. ເຈັບບໍ່ລະ ຂາໃດ? ເຈັບ. ລຸງຈັນມາເຫັນນະບໍ່? ແລ້ວ ລາວມາເອົາຊື້ໄມ້ໃຫ້ມື້ເຊົ້ານີ້ເນາະ. ຖ້າໄປທ່ຽວ ໄປເທື່ອແລກເຈັບຂານະ ບໍ່ໄປ. ລາວຊິພາໄປທ່ຽວໃສນະ? ຢູ່ນຳລາວ. ບໍ່ໄດ້ໄປຊ້ຳບາດນີ້. ຂຶ້ນໄດ້ບໍ່ເຮືອນມື້ນີ້? ຍັງບໍ່ໄດ້ໄປໃສເລີຍ. ບໍ່ໄດ້ໄປໃສເລີຍ. ນອນຢູ່ໃສມື້ຄືນນີ້? ນອນຢູ່ເຮືອນ. ຍ່າງຂ້າມ ເອົາ ເຊົ້ານີ້ເນາະ. ຍ່າງໄດ້ ນ້ອງໂຍງແບກຂ້ອຍໄປ. ນ້ອງໂຍງແບກໄປ. ເນາະ ບັດຍາມມື້ມາມື້ເຊົ້າເດ້ຊະ? ມາມື້ເຊົ້າກໍມີແຕ່ເພິ່ນ ມີແຕ່ນ້ອງໂຍງແບກມານີ້ອີກ. ເອີ ນີ້ຊິໄປອາບນ້ຳແຕ່ວັດທາງ ຍັງລ້ຽງຫຼານຢູ່. ເລີຍເນາະ. ໂອ້ຍ ນ້ອງຄົນຍອງນີ້ເກັ່ງອີ່ຫຼີເນາະ. ມື້ຄືນນີ້ເຮົາໄຫ້ເພິ່ນຍັງ ແມ່ເພິ່ນຍັງປອບແລ້ວກໍ ໄຫ້ ເປັນຫຍັງຈຶ່ງໄຫ້? ເຈັບນີ້? ເຈັບແຫຼະ ນອນແບບ ໂອ້ ເຮັດກໍຍັງເຈັບ. ຈັກເປັນຍ້ອນສາເຫດຫຍັງ ທາງເຮົາກໍບໍ່ຮູ້ເນາະ. ເບິດຫຼາຍຢູ່ ກໍແບບວ່າມັນເຈັບແລ້ວ. ວ່າເຮັດຫຍັງແມ່ນະ? ໜຶ້ງໝາກອຶ. ໜຶ້ງໝາກອຶ. ໂອ້ ໃສ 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 ໝາກອຶບໍ່? ໂດຍ. ຟັກທອງເນາະ ໜຶ້ງ. ໂອ້ຍ ກະຄືອອນແຕ່ດາວ ຕໍ່ເອົາ. ມັນຊິໄປອາບນ້ຳບໍ່ບັດນີ້? ອາບຢູ່ໃສ ບ່ອນນ້ຳໃນນີ້ນີ້ບໍ່? ດຽວມີແຕ່ຊິໃຫ້ນ້ອງໄປອາບນ້ຳເທົ່ານັ້ນແຫຼະ ສະເດີນ້ອງເດີ ເນາະ. ເຮັດແນວໃດລະບາດນີ້ ເຈັບແຂ້ງເຈັບຂາລະ ປະມານອາທິດໜຶ່ງເຊົາ. ເຮືອນແລ້ວນີ້ຍັງເຈັບຂາ ມັນຊິຂຶ້ນເຮືອນໄດ້ບໍ່ຊະ? ບໍ່ເຈັບແນ່. ຄັນພຸ້ນກໍບໍ່ເຈັບເລີຍເນາະ. ເປັນໃດ ເອື້ອຍຈະໂທມາແລ້ວລະ? ເອື້ອຍຈະໂທມາແລ້ວບໍ່? ຮະ? ໂທໄປເພິ່ນກໍບໍ່ຮັບຄືເກົ່າເນາະ. ປ້າລຸງ FC ເພິ່ນ ໂອ້ຍ ຢາກໃຫ້ທີມງານ ເພິ່ນຢາກເຫັນເອື້ອຍເຈົ້າ. ປ້າລຸງ FC ຢາກເຫັນຢູ່ ປ້າລຸງເພິ່ນກໍໄດ້. ແຕ່ຖ້າມີໂອກາດມີຫຍັງ ດຽວໃຫ້ທາງລຸງຈັນເພິ່ນພາໄປ ແລ້ວແຕ່ກາລະກັບເວລາອີກ ພີ່ນ້ອງເນາະ. ດີໃຈບໍ່ ຊິໄດ້ເຫັນເອື້ອຍ? ຖ້າວ່າເອື້ອຍມານີ້ຊິດີໃຈບໍ່? ເບີລາວມີບໍ່ ເບີລາວນະ? ໂທໄດ້ບໍ່? ເບິ່ງ ຊິໂທໃຫ້. ລອງເບິ່ງ. ລະເປັນເຄື່ອງ. ແລ້ວກັນພີ່ນ້ອງເນາະ ບໍ່ຕິດຕໍ່ກັນເຖິງແລ້ວເນາະ. ເອົາ ບໍ່ເປັນຫຍັງເນາະ ມີໂອກາດໜ້າຈັ່ງວ່າພໍ້ກັບເອື້ອຍເນາະ. ທາງປ້າລຸງເພິ່ນວ່າຢາກເຫັນເອື້ອຍເພິ່ນພີ່ນ້ອງເນາະ. ຈັກຊິເຮັດແນວໃດ ນອກຈາກໄປນຳເນາະ. ໄປບໍ່ ໄປນຳ? ໄປແຫຼະ ໄປກັບຊຸມອ້າຍນີ້ໄດ໋. ໂດຍ ໄປ. ກ້າໄປບາດນີ້. ໄກບໍ່ແມ່? ໄກບໍ່ບ້ານເອື້ອຍ? ໄປນະ ໄປກັບບ່າວລະໄດ້. ໄປລົດໃຫຍ່ໄດ້. ລົດຈັກກໍຍັງເມື່ອຍລະທີ. ໂດຍ ໂດຍເນາະ. ເປັນຈັ່ງໃດ? ຢ້ານເຮົາບໍ່ຮູ້ປາຍມັນ. ສະບາຍດີເດີ. ນັ່ງຫຼັງບໍ່ຮູ້ປາຍ ບັນທາງແວ່ມັນ. ບໍ່ຮູ້ທາງແວ່ຊ້ຳ ຈື່ລືມບໍ່? ລາວບໍ່ຈື່. ຂອງຂຸດທອງນະ. ເປັນຫຍັງ? ໃຫຍ່ ລາວເປັນຜີບໍ່ໄລ່? ໃຊ້ເປັນຢູ່ໝ່ອງໃດ? ນີ້ ໂອ້ ນີ້ບໍ່? ຢູ່ຕີນມັນຫັ້ນ. ໂອ້ຍ ເປັນແຕ່ມື້ໃດນີ້? ເປັນແຕ່ມື້ວານນີ້. ເປັນມື້ວານນີ້ ມື້ວານນີ້ ມື້ຊືນຢູ່ເນາະ. ມື້ນີ້ຍ່າງບໍ່ໄດ້. ມື້ວານນີ້ລາວກໍກະເພກຢູ່ເດ້ ມື້ວານນີ້ກໍໄດ້. ໂອເຄ ຊະນ້ອງລັງໄປເນາະ ລາປ້າລຸງເພິ່ນກ່ອນເນາະ ອາດຊິໄປແລ້ວບັດນີ້ເນາະ. ໂດຍເນາະ ພົບພໍ້ຄລິບໜ້າພີ່ນ້ອງເນາະ. ໂດຍ ສະບາຍດີທາງບ່າວໄລພີ່ນ້ອງເນາະ. ເອົາ ໃຫ້ທາງບ່າວໄລເພິ່ນໂອ້ລົມຕື່ມອີກເນາະ ເຮົາຊິໄປເບິ່ງເຮືອນເບິ່ງຊານກ່ອນ. ເຂົ້າບໍ່? ໜຶ້ງບະອຶ ບະອຶ ນ້ຳກິນ ບະອຶ ບະອຶນີ້ບ້ານເຈົ້າເອີ້ນວ່າຫຍັງແມ່? ບະອຶ ບ້ານເຮົາເອີ້ນ ແມ່ນ ກະດອກ. ຮະ? ກະດອກ ກະດຶກ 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 ດຶກ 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 ຊິບໍ່? ເອົ້າ ມາເບິ່ງທາງພໍ່ຊ່າງເພິ່ນບາດນີ້ພີ່ນ້ອງເນາະ. ວ້າ ສະບາຍດີທາງພໍ່ຊ່າງ ກິນເຂົ້າກິນນ້ຳແລ້ວບໍ່ແຕ່ເຊົ້ານີ້ເນາະ? ໄດ້ແລ້ວເນາະ ໄດ້ປັ້ນແລ້ວເນາະ. ໄດ້ໄມ້ມາຄົບແລ້ວເນາະ ພໍ່ຊ່າງ ບັດນີ້ເນາະ. ວານນີ້ໄປສັ່ງໄວ້ແຕ່ມື້ຄ່ຳພຸ້ນເນາະ ມື້ເຊົ້າມາແຕ່ເຊົ້າເລີຍເວາະ. ທາງບ້ານແກ່ງທອງເພິ່ນເຮັດໃຫ້. ໄມ້ກ້ານເຫຼືອງງາມເນາະ. ງາມເລີຍ ຕອກມັນຈີກ ຕອກຈີກ ໄມ້ອັນນີ້ຫັກແລະຫັກບາດດຽວໄດ້ນີ້ເນາະ. ແມ່ນ ມັນບໍ່ມີຕິວ ບໍ່ມີລັນ ບໍ່ມີຫຍັງເລີຍພີ່ນ້ອງ ປັດບາດດຽວໂລດ. ຄັນວ່າປຽບໃສ່ເຫຼັກກໍຄືເຫຼັກກ້າຫັ້ນນະ. ບໍ່ມີບິນ ມີແຕ່ແຕກ. ໄມ້ກ້ານເຫຼືອງພີ່ນ້ອງເນາະ. ທາງບ່າວເພິ່ນກໍບໍ່ຄ່ອຍຮູ້ໄມ້ປານໃດດອກເນາະ ທາງລຸງໜວດເພິ່ນບອກວ່າຊັ້ນຊະ. ອໍ ງາມເນາະບັດນີ້ເນາະ. ຕະປອກຕະປູພໍຢູ່ບໍ່ພໍ່ຊ່າງ? ຕະປູພໍບໍ່ຕະປູ? ຕະປູພໍບໍ່ຕະປູນະ? ມັນບໍ່ພໍຍັງອັນແຈ້ງທີມງານເດີເນາະ. ເນາະ ຜູ້ທີ່ຍັງເຫຼືອງົບກໍຊິໄດ້ຊື້ມາເຕີມໃຫ້ພີ່ນ້ອງ. ທາງບ່າວເພິ່ນກໍຍັງເຫຼືອຢູ່ຄືເກົ່າພີ່ນ້ອງເນາະ 3 ລ້ານຄືເກົ່າ ໄວ້ຊື້ລູກກົງລູກຕິ່ງ ບານປະຕາງປະຕູ. ຖ້າວ່າທາງລຸງໜວດເພິ່ນບໍ່ເອົາໂຕນັ້ນກໍໄດ້ພີ່ນ້ອງເນາະ. ເອົ້າ ທາງບ່າວເພິ່ນກໍຊິຂໍຕົວລ່ຳລາກ່ອນພີ່ນ້ອງເນາະ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ. ເບິ່ງ ພີ້ທາງລົງ ເຮັດໃໝ່ແລ້ວນີ້ເນາະ. ໂອ້ຍ ຄັກອີ່ຫຼີ ຫາກຢາກຊັນໄປໜ້ອຍໜຶ່ງ. ຕ້ອງເຮັດຂັ້ນບັນໄດ ຕ້ອງສັບຂັ້ນບັນໄດຂຶ້ນບ່ອນໜຶ່ງ. ອັນນີ້ເຮັດໄປໂລດໄດ້ຢູ່ພີ່ນ້ອງເນາະ. ໂທ້ ຝົນໂປຍປາຍລົງມາເນາະ. ໄປໆ ພີ່ນ້ອງໄປ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ສຳລັບຄລິບນີ້ ທາງບ່າວເພິ່ນຂໍຕົວລ່ຳລາແລ້ວພີ່ນ້ອງ. ສະບາຍດີເຈົ້າ.